ໂອເຄ ສະບາຍດີທຸກຄົນເນາະ. ດຽວມື້ນີ້ຂ້າພະເຈົ້າຊິແນະນຳວິທີການສົ່ງເອກະສານເຂົ້າຊັບພອດຂອງບໍລິສັດ Success More ເນາະ. ຄືເວລາທີ່ເຮົາສະໝັກໄປແລ້ວເນາະ ມັນຂໍ້ມູນຜິດພາດຫຍັງ ເຮົາກໍມາສົ່ງແກ້ໄຂເອງ ໂດຍທີ່ບໍ່ຈຳເປັນຕ້ອງໃຫ້ພະນັກງານເຂົາເຈົ້າແກ້ໄຂ ເພາະວ່າຕອນນີ້ເຂົາເຈົ້າບໍ່ແກ້ໄຂໃຫ້ເນາະ. ໂອເຄ ດຽວຕ້ອງເຂົ້າລະບົບກ່ອນ. ເຂົ້າລະຫັດເຂົ້າໄປເນາະ. ໂອເຄ ເວລາທີ່ທຸກຄົນເຂົ້າມາເນາະ ໃຫ້ທຸກຄົນເລື່ອນມາທາງເບື້ອງຂວາມືສຸດນະ ຈະເຫັນໂຕ SCM Support ຫຼືວ່າ Success More Support ໂຕນີ້ ທີ່ເຫັນເລກແດງໆ 21 ນີ້ກໍຄືຂ້າພະເຈົ້າສົ່ງໄປແລ້ວ 21 ຄັ້ງເນາະ. ສຳລັບຄົນໃດທີ່ຍັງບໍ່ເຄີຍສົ່ງເນາະ ຈະບໍ່ມີຫຍັງ ບໍ່ເຫັນເນາະ. ກໍຕິກເຂົ້າໄປເລີຍເນາະ. ເວລາທີ່ເຂົ້າແບບນີ້ ສຳລັບຄົນໃໝ່ເນາະ ບໍ່ເຄີຍສົ່ງກໍຈະເຫັນແບບນີ້ແຫຼະ ປະມານນີ້ເນາະ. ໃຫ້ຕິກໃສ່ບ່ອນໝາຍບວກໂຕສີຂຽວນີ້ເນາະ ຕົວເພີ່ມນີ້. ແຕ່ສຳລັບຄົນໃດທີ່ເຄີຍສົ່ງແລ້ວ ອັນນີ້ຈະເປັນປະຫວັດເນາະ ປະຫວັດການສົ່ງເນາະ. ລາຍລະອຽດຫຍັງ ເຮົາສາມາດຕິກເຂົ້າໄປເບິ່ງລາຍລະອຽດ ແລ້ວເຮົາຈະຮູ້ວ່າເຮົາປ່ຽນຫຍັງ ຂໍ້ມູນອີ່ຫຍັງຕ່າງໆຢູ່ໃນນີ້ເນາະ. ດຽວຂ້າພະເຈົ້າຊິແນະນຳວິທີການເຂົ້າໄປເລີຍເນາະ. ໃຫ້ຕິກບ່ອນນີ້ເພີ່ມເຂົ້າໄປ ມັນຈະອອກໜ້ານີ້ມາ. ບາດນີ້ໃຫ້ເຂົາບອກວ່າທຳອິດເນາະ ປະເພດທິເກັດ ຫຼືວ່າປະເພດຂໍ້ມູນນີ້ແຫຼະເນາະ ວ່າຄຳຮ້ອງມີແມ່ນອີ່ຫຍັງແດ່ ເຮົາກໍມາເບິ່ງເລືອກເອົາເນາະ. ຕິກໃສ່ບ່ອນນີ້ ເວລາແບບນີ້ມັນຈະອອກມາທັງໝົດມີຢູ່ການຍົກເລີກບິນເນາະ ແລ້ວກະຂໍປ່ຽນຂໍ້ມູນການສະໝັກ ແລ້ວກະຂໍປ່ຽນຂໍ້ມູນສ່ວນຕົວ ສອບຖາມຄອມມິດຊັນເນາະ. ແຕ່ວ່າສ່ວນໃຫຍ່ຄອມມິດຊັນກໍບໍ່ຄ່ອຍມີບັນຫາເນາະ ເພາະວ່າລະບົບມັນກະຖືວ່າດີເນາະ. ແລ້ວກະຕໍ່ມາກໍຄືເລື່ອງຮ້ອງຮຽນອີ່ຫຍັງຕ່າງໆເນາະ ແລ້ວກໍຕໍ່ສຸດທ້າຍເນາະ ຄືເອກະສານ. ແຕ່ວ່າຢູ່ ສປ ລາວ ຍັງສົ່ງເອກະສານບໍ່ໄດ້ເທື່ອເນາະ ແຕ່ວ່າຢູ່ໄທນີ້ໄດ້ແລ້ວເນາະ. ໂອເຄ ມີແຕ່ວ່າຈະມາຕົວຢ່າງເນາະ ຄືສົ່ງຂໍ້ມູນເນາະ ແກ້ໄຂຂໍ້ມູນການສະໝັກເນາະ ສ່ວນໃຫຍ່ຈະຜິດພາດຫຼາຍຕົວນີ້ເນາະ. ບາດນີ້ຕໍ່ມາຈະມາຫົວຂໍ້ເນາະ ຫົວຂໍ້ຄືຫົວຂໍ້ທີ່ເຮົາຕ້ອງການຮຽກຮ້ອງ ຢາກຂໍໃຫ້ເຂົາເຈົ້າແກ້ໄຂແມ່ນອີ່ຫຍັງ ເຮົາກໍຕົວຢ່າງວ່າຂໍແກ້ໄຂເລກສຳມະໂນຄົວບໍ່ຖືກຕ້ອງເນາະ ແຕ່ວ່າຂ້າພະເຈົ້າຊິຂໍຂຽນເປັນ ຂໍແກ້ໄຂເລກທີ່ເນາະ ເລກທີ່ບັດປະຊາຊົນເນາະ ເພາະວ່າບັດສຳມະໂນຄົວນີ້ຂຽນຍາກເນາະ ປະຊາຊົນ. ໂອເຄ ເລກທີ່ປະຊາຊົນ. ບາດນີ້ຖ້າວ່າເຮົາບໍ່ຢາກຂຽນອີກ ເຮົາກໍປະມານນີ້ກໍໄດ້ແລ້ວເນາະ. ຖ້າເຮົາບໍ່ຢາກຂຽນອີກ ເຮົາກໍມີແຕ່ກັອບປີ້ມາເນາະ ກັອບປີ້ແລ້ວເອົາມາວາງໃສ່ລຸ່ມນີ້ ໂຕລາຍລະອຽດນີ້ເນາະ ລາຍລະອຽດນີ້ເຮົາກໍຂຽນຄືເກົ່າ ກໍຂຽນ ໂອເຄ ແບບນີ້. ແລ້ວກໍຂອງລະຫັດ ເຮົາກໍມີແຕ່ເຕີມມາຂອງລະຫັດສະມາຊິກອີ່ຫຍັງເນາະ ຂອງລະຫັດ ຕົວຢ່າງວ່າລະຫັດຂ້າພະເຈົ້າເນາະ ຕົວຢ່າງວ່າຂໍ້ມູນຂ້າພະເຈົ້າຜິດເນາະ ຈາກເດີມເນາະ ເຮົາກໍຂຽນວ່າຈາກເດີມມັນເປັນອີ່ຫຍັງ ໂຕທີ່ຢູ່ໃນລະບົບທີ່ເຮົາຂຽນຜິດໄປໃຫ້ແມ່ນຫຍັງ ເຮົາກໍຂຽນລະຫັດໃສ່ ເພາະເວລາທີ່ເຮົາໄປສົ່ງຢູ່ໃນເຄົາເຕີເນາະ ຫຼືວ່າເຮົາໄປສົ່ງໃຫ້ພະນັກງານ ເຂົາເຈົ້າຈະບອກວ່າຢູ່ໃນລະບົບແບບໃດ ແລ້ວຕົວຈິງມັນເປັນແບບໃດ ມັນບໍ່ຖືກຕ້ອງຈັ່ງໃດເນາະ ເຂົາຈະຂຽນ ຕົວຢ່າງຕົວເກົ່າເນາະ ເຮົາກໍຂຽນໄປເລີຍ ຖືກ ເອົາຕົວເກົ່າໃສ່ ແລ້ວກໍຂຽນວ່າປ່ຽນໄປເປັນ ຫຼືວ່າໄປເປັນກໍໄດ້ເນາະ ໄປເປັນອີ່ຫຍັງ ເປັນ ຂຽນຈັ່ງໃດເນາະ ເອົາຂຽນພາສາລາວນີ້ແຫຼະເນາະ ເປັນແບບນີ້ກໍໄດ້ ໄປເປັນ ຕົວຢ່າງວ່າ ໂອເຄ ເຮົາກໍຂຽນສຳມະໂນຄົວ ແບບນີ້ກໍໄດ້ແລ້ວເນາະ ສຳລັບປະມານນີ້ເນາະ ບໍ່ຖ້າອະທິບາຍຫຍັງຫຼາຍ ແບບນີ້. ແລ້ວກໍມາເລືອກຮູບບາດນີ້ນະ ເລືອກຮູບ ຖ້າວ່າເຮົາມີຮູບຢູ່ໃນໂທລະສັບເຮົາຖ່າຍໄວ້ແລ້ວເນາະ ເຮົາກໍມີແຕ່ວ່າເລືອກເອົາເລີຍເນາະ ແຕ່ຖ້າເຮົາບໍ່ໄດ້ຖ່າຍເທື່ອ ເຮົາກໍຕິກໄປກ້ອງນີ້ ກໍຖ່າຍຮູບປົກກະຕິນີ້ແຫຼະເນາະ ກໍຖ່າຍຮູບຈາກປົກກະຕິນີ້ ກໍຖ່າຍຕົວຢ່າງ ໂອເຄ ຖ່າຍຮູບ ໂອເຄ ຖ່າຍຮູບໄດ້ແລ້ວເນາະ ຖ້າວ່າໂອເຄກໍໂອເຄເລີຍເນາະ ແບບນີ້ຮູບມັນຈະຂຶ້ນມາຢູ່ນີ້ເລີຍເນາະ. ຫຼັງຈາກທີ່ແລ້ວແບບນັ້ນ ເຮົາກໍເຂົ້າໄປບ່ອນໂອເຄເນາະ ກໍຊັບມິດຢູ່ນີ້ເລີຍ ແບບນີ້ເນາະ ປະມານນີ້ເລີຍ. ແລ້ວຖ້າມັນໄດ້ກໍຮຽບຮ້ອຍເນາະ ແບບນີ້ເນາະ ໂອເຄ. ຫຼັງຈາກທີ່ສົ່ງແລ້ວມັນຈະເຫັນມາແບບນີ້ເນາະ ແຕ່ວ່າດຽວຂ້າພະເຈົ້າຈະຍົກເລີກຕົວນີ້ ເພາະວ່າຕົວນີ້ເປັນຂໍ້ມູນຂອງຂ້າພະເຈົ້າເນາະ ມັນບໍ່ໄດ້ຜິດພາດເນາະ. ໂອເຄ ປະມານນີ້ເນາະ ເຮົາກໍກັບມາສູ່ໜ້າປົກກະຕິເນາະ. ແລ້ວບາດນີ້ເຮົາເຂົ້າໄປເບິ່ງຕົວເມື່ອກີ້ນີ້ ປະມານນີ້ເນາະ. ຖ້າລາຍລະອຽດຄືຕິກເຂົ້າໄປເບິ່ງລາຍລະອຽດແບບນີ້ຈະເຫັນເລີຍເນາະ ກໍຄືຂໍ້ມູນຂໍແກ້ໄຂບັດປະຊາຊົນຂອງຄົນນີ້ໄປເປັນແບບນີ້ເນາະ. ແຕ່ວ່າຢູ່ໃນນີ້ມັນກະບໍ່ໄດ້ຜິດພາດເນາະ. ບາດນີ້ເຮົາກັບໄປໜ້າແລກ ມັນຈະກັບມານີ້ ດຽວເຮົາຈະຊິຍົກເລີກກ່ອນເນາະ ຍົກເລີກບິນກ່ອນເນາະ ເພາະວ່າເມື່ອກີ້ນີ້ເຮັດ ລອງຂຽນແບບນີ້ໄປມັນກໍບໍ່ໄດ້ເນາະ ເອົາລາຍລະອຽດ. ໂອເຄ ບັດນີ້ກໍຊິຂຽນວ່າຈັ່ງໃດເນາະ ຂຽນຜິດ. ຂໍຍົກເລີກເນາະ ຕົວຢ່າງວ່າຍົກເລີກເດີ ຖ້າບໍ່ຍົກເລີກກໍບໍ່ເປັນຫຍັງ. ໂອເຄ ປະມານນີ້ເນາະ. ໂອເຄ ຫຼັງຈາກນັ້ນກໍ ໂອເຄ ໄປລະເນາະ ປະມານນີ້ ແລ້ວກໍແລ້ວເນາະ ຈົບ. ໂອເຄເນາະ ສຳລັບມື້ນີ້ກໍເອົາສ່ຳນີ້ເນາະ ດຽວມີຫຍັງມື້ໜ້າ ດຽວຂ້າພະເຈົ້າຈະມາສອນເພີ່ມເຕີມອີກ. ໂອເຄ.